ປະເທດລາວປະກອບດ້ວຍຫຼາຍຊົນເຜົ່າ, ປຽບດັ່ງດອກໄມ້ມີຫຼາຍສີສັນໃນຕົ້ນດຽວກັນ, ເຊິ່ງຄວາມງົດງາມເຫຼົ່ານັ້ນແມ່ນໄດ້ສະແດງອອກຜ່ານແບບແຜນດຳລົງຊີວິດ ແລະ ຮີດຄອງປະເພນີອັນເປັນເອກະລັກຂອງແຕ່ລະຊົນເຜົ່າ ຕັ້ງແຕ່ເໜືອຕະຫຼອດໃຕ້ ທີ່ມີປະຫວັດຄວາມເປັນມາຕິດພັນກັບອານາຈັກລາວລ້ານຊ້າງ, ມີພາສາປາກເວົ້າ, ມີຮີດຄອງປະເພນີ, ສິລະປະວັນນະຄະດີເປັນຂອງຕົນເອງ ແລະ ທຸກໆຊົນເຜົ່າລ້ວນແຕ່ມີຄວາມຮັກແພງສາມັກຄີປອງດອງເປັນອັນໜຶ່ງອັນດຽວກັນ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກລັດ. ຊົນເຜົ່າບຣູ ເປັນຊົນເຜົ່າໜຶ່ງທີ່ນອນຢູ່ໃນໝວດປາກເວົ້າພາສາມອນຂະແມ, ຊຶ່ງຖືກຮັບຮອງເຂົ້າໃນວົງຄະນະຍາດແຫ່ງຊາດລາວ ເປັນຊົນເຜົ່າທີ 50. ປະຊາຊົນສ່ວນໃຫຍ່ແມ່ນດຳລົງຊີວິດຢູ່ໃນຂອບເຂດພາກກາງຫາພາກໃຕ້, ໂດຍສະເພາະແຂວງສະຫວັນນະເຂດ ຖືເປັນແຂວງໜຶ່ງທີ່ມີກວຍບຣູ ຫຼື ຄົນຊົນເຜົ່າບຣູ ດຳລົງຊີວິດຢູ່ຢ່າງຫຼວງຫຼາຍ, ເປັນຕົ້ນແມ່ນເຂດຈຸດສຸມໂພນງາມ ເມືອງອາດສະພອນ, ເຂດລາດຫໍ່ຜາບັງ ເມືອງເຊໂປນ, ເຂດຈຸດສຸມຕັງຫວາຍ ລຳທະວາຍ ເຂດເມືອງຊົນບູລີ, ເຂດຈຸດສຸມນາລາຍ ເຂດເມືອງທ່າພະລານໄຊ ແລະ ເຂດນາໄລດົງ ເມືອງອາດສະພັງທອງ. ຊົນເຜົ່າບຣູມີມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານຕິດພັນກັບທຳມະຊາດ. ເຖິງແມ່ນວ່າຂົງເຂດທີ່ພວກເຂົາລົງຫຼັກປັກຖານສ່ວນໃຫຍ່ຈະເປັນປ່າໂຄກ, ແຕ່ຜູ້ຄົນກໍສາມາດປັບຕົວດຳລົງຊີວິດຢູ່ໄດ້ທ່າມກາງຄວາມແຫ້ງແລ້ງ ແລະ ຮ້ອນອົບເອົ້າ, ໂດຍບໍ່ປ່ອຍໃຫ້ທຳມະຊາດມາເປັນປັດໄຈຈຳກັດ. ອາຊີບສ່ວນໃຫຍ່ຂອງປະຊາຊົນກໍແມ່ນເຮັດນາເຮັດສວນ, ລ້ຽງສັດນ້ອຍໃຫຍ່, ເປັນຕົ້ນກໍແມ່ນງົວ, ຄວາຍ, ໝູ ແລະ ເປັດໄກ່. ນອກຈາກນັ້ນ, ຊົນເຜົ່າບຣູຍັງມີເອກະລັກພິເສດຫຼາຍຢ່າງແຕກຕ່າງຈາກຊົນເຜົ່າໃນໝວດພາສາປາກອື່ນ, ເຊັ່ນ ເຮືອນຊານບ່ອນຢູ່ອາໄສ ຫາກເປັນແບບດັ້ງເດີມແທ້ ແມ່ນເປັນເຮືອນຍົກພື້ນ, ແອ້ມດ້ວຍໃບຕອງກຸງ, ມຸງຫຍ້າ. ແຕ່ທີ່ໜ້າສົນໃຈກໍຄື ມີຂັ້ນໄດໄມ້ທີ່ສາມາດຍົກຍ້າຍໄດ້ ແລະ ຕຳແໜ່ງຂອງຂັ້ນໄດກໍເປັນສັນຍະລັກບົ່ງບອກແທນໂຕເຈົ້າຂອງເຮືອນເຊັ່ນກັນ. ຫາກຂັ້ນໄດຖືກຊຸກຂຶ້ນໄວ້ເທິງເຮືອນ ຫຼື ໃຊ້ເຊືອກຈ່ອງຂັ້ນໄດເນີ້ງອອກໄປທາງດ້ານໜ້າປະຕູ, ໝາຍເຖິງເຈົ້າຂອງເຮືອນບໍ່ຢູ່. ຫຼື ຫາກເປັນກາງຄືນ ກໍສະແດງວ່າພາກັນນອນໝົດແລ້ວ ແລະ ຫາກວາງໄວ້ປົກກະຕິ ແມ່ນສະແດງວ່າສາມາດຮັບແຂກໄດ້. ນີ້ຖືເປັນກົດເລັກໆນ້ອຍໆທີ່ຊາວບຣູຍັງຄົງເຄົາລົບ ແລະ ປະຕິບັດຢູ່. ສ່ວນການນຸ່ງຖືສຳລັບແມ່ຍິງ ແມ່ນຈະມີຊຸດປະຈຳເຜົ່າທີ່ພວກເຂົາຕ່ຳເອງ ແລະ ພິເສດແມ່ນຊຸດຂອງຜູ້ຊາຍຍັງຄົງແບບເກົ່າແກ່ໄວ້ໄດ້, ນັ້ນກໍຄືເປັນຊຸດທີ່ເຮັດມາຈາກເປືອກໄມ້ທີ່ມີລັກສະນະໜຽວ, ໜາ ແລະ ທົນທານ, ເຊິ່ງພົບເຫັນໄດ້ຍາກໃນປັດຈຸບັນ. ໃນອະດີດ, ຄົນເຜົ່າບຣູແມ່ນມີປະຫວັດສາດອັນຍາວນານ, ແຕ່ກໍບໍ່ມີໃຜບັນທຶກຢ່າງຈະແຈ້ງວ່າພວກເຂົາມາແຕ່ໃສ, ກຳເນີດເກີດຂຶ້ນດົນປານໃດ. ແຕ່ຕາມການບອກເລົ່າແລ້ວ, ຄົນເຜົ່າບຣູແມ່ນເປັນສ່ວນໜຶ່ງຂອງເຜົ່າຕອງເຫຼືອງ ຫຼື ເອີ້ນກັນວ່າອາເຣັມ. ແຕ່ພວກເຂົາເຈົ້າກໍມີຄວາມດຸໝັ່ນໃນການອອກແຮງງານ ແລະ ມີແນວຄິດອັນກ້າວໜ້າ, ສາມາດໝູນໃຊ້ສິ່ງທີ່ມີຢູ່ໃນທຳມະຊາດມາຮັບໃຊ້ໃຫ້ແກ່ການດຳລົງຊີວິດຂອງຕົນເອງມາຕັ້ງແຕ່ດົນນານຫຼາຍຍຸກຫຼາຍສະໄໝ. ເຜົ່າບຣູຢູ່ໃນເມືອງຂອງພວກເຮົານີ້ໄດ້ເປັນເຜົ່າຫຼັກທີ່ວ່າດຳລົງຊີວິດຢູ່ໃນເມືອງອາດສະພອນຂອງພວກເຮົານີ້ແຕ່ໃດໆມາ. ມາຮອດປັດຈຸບັນນີ້, ເລື່ອງລາວຕ່າງໆໃນອະດີດກໍບໍ່ໄດ້ສູນຫາຍຕາຍຈາກ, ແຕ່ໄດ້ຖືກນຳມາຈຳລອງໄວ້ໃນສວນພິພິທະພັນທາງວັດທະນະທຳຂອງໝູ່ບ້ານໂພນງາມ. ຢູ່ທີ່ແຫ່ງນີ້ຈະມີຮູບປັ້ນຈຳລອງຂອງສັດບູຮານທີ່ຢູ່ຮ່ວມກັບມະນຸດໃນເມື່ອກ່ອນ, ຮູບປັ້ນຂອງກວຍບຣູ ຫຼື ຄົນເຜົ່າບຣູ, ມີເສື້ອຜ້າແຜ່ນແພບູຮານທີ່ເປັນເອກະລັກຂອງເຜົ່າ ອັນເຮັດມາຈາກຕົ້ນນອງ ແລະ ເຄືອໄມ້, ການຈຳລອງວິທີກໍ່ກອງໄຟແບບປະຖົມປະຖານ ແລະ ທີ່ໜ້າອັດສະຈັນໃຈກໍຄືຕົ້ນໄມ້ເກົ່າແກ່ທີ່ກາຍເປັນຫີນ ກໍໄດ້ມີການວາງສະແດງໄວ້ ເພື່ອໃຫ້ຄົນລຸ້ນໃໝ່ໄດ້ຮຽນຮູ້ ແລະ ເຂົ້າໃຈໃນຄວາມເປັນມາຂອງເຫຼົ່າບັນພະບຸລຸດ. ດັ່ງທີ່ຮູ້ກັນດີແລ້ວວ່າ, ຊົນເຜົ່າບຣູແມ່ນດຳລົງຊີວິດຕິດພັນກັບທຳມະຊາດຢ່າງທີ່ບໍ່ສາມາດແຍກອອກຈາກກັນໄດ້, ເຮັດໃຫ້ເກີດມີຄວາມເຄົາລົບນັບຖືຕໍ່ດວງຕາເວັນ, ດວງເດືອນ, ພູເຂົາ, ແມ່ນ້ຳລຳທານ, ຕົ້ນໄມ້ ແລະ ສັດສາວາສິ່ງຕ່າງໆ, ໂດຍສະເພາະແສງທີ່ໃຫ້ຄວາມແຈ້ງສະຫວ່າງ, ກາຍເປັນຈຸດປະກາຍຄວາມຄິດໃຫ້ພວກເຂົາປະດິດສິ່ງທົດແທນແສງທຳມະຊາດຂຶ້ນມາ, ນັ້ນກໍຄືກະບອງ ທີ່ສາມາດອຳນວຍຄວາມສະດວກໃນການໃຊ້ຊີວິດຂອງປະຊາຊົນ, ທົດແທນແສງຕາເວັນ ແລະ ແສງເດືອນ ໃນສະໄໝທີ່ຍັງບໍ່ທັນມີໄຟຟ້າຊົມໃຊ້. ສ່ວນປະກອບອັນສຳຄັນທີ່ສຸດທີ່ນຳມາເຮັດກະບອງ ໄດ້ແກ່ນ້ຳມັນຊະນິດພິເສດທີ່ໄດ້ມາຈາກຕົ້ນຍາງ, ເອີ້ນວ່ານ້ຳມັນຍາງ. ຕົ້ນຍາງເປັນຕົ້ນໄມ້ຢືນຕົ້ນທີ່ໃຫຍ່ ແລະ ສູງດົ້ວ, ບາງຕົ້ນສູງກວ່າ 15 ແມັດ, ເກີດຂຶ້ນຫຼາຍຕາມທົ່ງໄຮ່ທົ່ງນາ ແລະ ປ່າໂຄກ. ຖືເປັນຕົ້ນໄມ້ທີ່ມີຄຸນຄ່າຕໍ່ປະຊາຊົນ, ໂດຍສະເພາະແມ່ນໃຫ້ນ້ຳມັນທີ່ເອົາມາເປັນເຊື້ອໄຟ, ເຊັ່ນ ເຮັດກະບອງໄຕ້ ຫຼື ໃຊ້ປະສົມຂີ້ຊີທາເຮືອໃຫ້ມີຄວາມໜຽວແໜ້ນ ແລະ ໃຊ້ເປັນໄມ້ເຄືອງເຮືອນ ຫຼື ເຄື່ອງໃຊ້ຕ່າງໆ ເຊັ່ນ ແປ້ນຄືເຮືອນ, ຂ້າວ, ສີຍົວ ເປັນຕົ້ນ. ຕາມທຳມະດາແລ້ວ, ຫາກຕົ້ນຍາງຕົ້ນໃດເກີດຂຶ້ນຢູ່ໄຮ່ນາຮົ້ວສວນຜູ້ໃດ, ແມ່ນຈະຖືເປັນຊັບສົມບັດຂອງຜູ້ນັ້ນ, ແຕ່ຕ້ອງໄດ້ປົກປັກຮັກສາ. ເວົ້າສະເພາະການເອົານ້ຳມັນຍາງມາເຮັດກະບອງນັ້ນ, ກ່ອນອື່ນໝົດ ແມ່ນເພິ່ນຈະໄປຊອກຕົ້ນຍາງຢູ່ປ່າ ຫຼື ທົ່ງນາ, ຕົ້ນທີ່ມີລຳຕົ້ນສົມບູນສາມາດໃຫ້ນ້ຳມັນຫຼາຍ. ມື້ນີ້ກະພາເພິ່ນມາຕັກນ້ຳມັນຍາງ ມາຈູດນ້ຳມັນຍາງ. ສະໄໝແຕ່ເຮົາບໍ່ໄດ້ມີໄຟຟ້າເດ້ເນາະ, ບໍ່ມີໄຟຟ້າກໍອາໄສແຕ່ນ້ຳມັນຍາງນີ້ແຫຼະມາເຮັດ ມາເຈາະ ປູ່ຍ່າຕານາຍພໍ່ແມ່ເພິ່ນພາເຮັດ ແຕ່ດຶກດຳບັນມາກໍເຈາະເອົານ້ຳມັນຍາງນີ້. ຫຼັງຈາກເຈາະແລ້ວເຮົາມາຈູດ ຈູດເພື່ອເອົານ້ຳມັນໂຕນີ້ເນາະ ຈູດໃນນີ້ແຫຼະ ໃຫ້ມັນໄໝ້ກ່ອນຫັ້ນນະ ທົດແທນແສງສະຫວ່າງໃນເມື່ອກ່ອນເນາະ ອັນນີ້ນະ ເພາະວ່າແຕ່ກີ້ມັນບໍ່ມີຟືນບໍ່ມີໄຟ ໃນເວລາໄປມາຫາສູ່ກັນ. ມາມອດ 3 ມື້ພຸ້ນແຫຼະ 3 ມື້ພຸ້ນເຮົາຈະໄດ້ມາເອົາເນາະ. ບັດນີ້ເຮົາຕ້ອງໄດ້ອັດໄວ້ ປົກໄວ້ໃດ໋ ຄັນຊັ້ນເປັນແມງໄມ້ເປັນຫຍັງເດ້ເຂົ້າໄປ ຄັນຍາມຝົນແຮງເຕັກແລ້ວ ຫາໃບໄມ້ແນວອື່ນມາຫຸ້ມມາຫໍ່ມັນ ບໍ່ໃຫ້ນ້ຳຕົກໃສ່ເດ້. ບັດນີ້ກ່ຽວກັບຄຸນຄ່າຂອງກະບອງເນາະ ກ່ຽວກັບຄຸນຄ່າຂອງກະບອງທີ່ວ່າໃຫ້ຕໍ່ມວນມະນຸດຂອງເຮົາ ບໍ່ສະເພາະແຕ່ວ່າເຮົາຢາກໃຊ້ຢູ່ໃນຄອບໃນຄົວຊື່ໆໃດ໋. ຫຼັງຈາກເຮົາໃຊ້ຄືນັ້ນແລ້ວ ທຸກຢ່າງ ທຸກໜ້າທີ່ ທຸກວຽກງານທີ່ເຮົາເຮັດຢູ່ໃນຄອບ ຢູ່ໃນຄົວ ຢູ່ໃນເຮືອນ ໃນຊານ ໃນປ່າ ໃນດົງ ກະນອນໄຮ່ນອນນາ ກະຖືວ່າໃຊ້ນີ້ ງານບຸນງານສິນກະໃຊ້ໂຕນີ້. ໃນເມື່ອເປັນແນວນັ້ນ ຄຸນພໍ່ຄຸນແມ່ ປູ່ຍ່າຕານາຍໃນໝົດ ເພິ່ນໂລດສຳນຶກຄືນ ເຫັນບຸນຄຸນຂອງຕົ້ນໄມ້ຍາງ ຂອງກະບອງເນາະ ເພາະວ່າທຸກຢ່າງເຮົາເຮັດຫຍັງ ຈະເຮັດໄຮ່ເຮັດນາກະໃຊ້ກະບອງ. ຫຼັງຈາກນັ້ນກໍປະໄວ້ປະມານ 1 ເຖິງ 2 ມື້ ຈຶ່ງມາຕັກເອົານ້ຳມັນຍາງອອກໄປໃຊ້ໄດ້. ລູກໆຫຼານໆເຫັນກ່ຽວກັບວິທີການອັນນັ້ນນະ ຕັກເອົານ້ຳມັນຍາງເນາະ. ນ້ຳມັນຍາງອັນນີ້ເຮົາອັດເຮົາປົກໄວ້ແລ້ວ ໃນເມື່ອກ່ອນ ຫຼັງຈາກເຮົາຈູດຕັ້ງແຕ່ປະມານ 2-3 ມື້ ເຮົາຈູດເຮົາກໍອັດໄວ້ ເພື່ອປ້ອງກັນຂີ້ເຫຍື້ອຂີ້ໜິມນີ້ ແລ້ວກໍເອົາໃບໄມ້ ໃບໄມ້ປົກກະຕິຕ້ອງແມ່ນເອົາໃບໄມ້ຊະນິດແຂງທີ່ສຸດແລ້ວນະ ແຕ່ເປັນໃບໄມ້ດິບເນາະ ແຕ່ເຂົາມາເຮັດຄືກັນກັບຈວຍນີ້ແຫຼະ ເພື່ອຕັກເອົານ້ຳມັນຍາງ ຕັກເອົານ້ຳມັນຍາງມາໃສ່ຄຸ ຢູ່ໃນຄຸນັ້ນມັນຈະມີໄມ້ຂໍດອກເນາະ ຈະຕັກເອົາຄືຈັ່ງຊີ້ແຫຼະເນາະ ຕັກເອົານ້ຳມັນຍາງເດ້ ໂຕນີ້ເປັນນ້ຳມັນຍາງນີ້ ເປັນນ້ຳມັນຍາງໂຕນີ້ນະ. ນ້ຳມັນຍາງທີ່ໄດ້ຈາກຕົ້ນຍາງສົດໆ ຈະມີຄວາມບໍລິສຸດ ແລະ ມີກິ່ນອ່ອນໆ. ສ່ວນຕົ້ນຍາງທີ່ຖືກຖາກເອົານ້ຳມັນຍາງນັ້ນຈະບໍ່ຕາຍ, ແຕ່ຈະໃຊ້ເວລາໄລຍະໜຶ່ງໃນການຟື້ນຟູລຳຕົ້ນ, ເຮັດໃຫ້ເຮົາສາມາດເອົານ້ຳມັນຍາງໄດ້ເລື້ອຍໆ. ພໍ່ແມ່ປູ່ຍ່າຕານາຍເພິ່ນເຮັດ ຢາກໃຫ້ລູກໆຫັ້ນຮູ້ເນາະ ຢາກໃຫ້ຮູ້ ເຈາະກໍບໍ່ໄດ້ເຈາະເລິກ ຖ້າວ່າເຮົາເອົາຫຼາຍມາ ຖ້າມັນໄໝ້ຫຼາຍປີແລ້ວ ມັນໄໝ້ໂກນເຂົ້າໄປເລິກໄປແລ້ວເພິ່ນປະ ເພິ່ນຈະບໍ່ໄດ້ເອົາອີກຢູ່ໃນໂກນເກົ່າຫັ້ນ ເພາະວ່າເພິ່ນຢ້ານລຳມັນຕາຍ ຢ້ານຕົ້ນມັນຕາຍ ເພິ່ນແພງທີ່ສຸດ ເພາະວ່າຕົ້ນໄມ້ຊະນິດນີ້ມັນມີຄວາມໝາຍສຳຄັນທີ່ສຸດໃຫ້ແກ່ຄົນເຮົານະ ແລະເພິ່ນແພງ ແລະເພິ່ນປະໃຫ້ມັນຫຸ້ມ ປະມານ 3 ປີ 5-4 ປີມັນກໍຫຸ້ມ ເພິ່ນໄປເຈາະບາງຂ້າງອື່ນອີກ ຄວາມຮັກສາຂອງເພິ່ນນະ ບໍ່ຢາກໃຫ້ເສຍຫາຍກ່ຽວກັບຕົ້ນໄມ້ນະ ບໍ່ຢາກໃຫ້ຕົ້ນໄມ້ນັ້ນຕາຍ ແນວນັ້ນ ບໍ່ແມ່ນວ່າເອົາແລ້ວກໍເອົາໄປເລື້ອຍໆ ເຈາະຈົນມັນຮອດໃຈມັນແລ້ວ ມັນກໍຊິຕາຍຕົ້ນໄມ້ ແລ້ວກໍຖືວ່າໝົດ. ໃນປັດຈຸບັນນີ້ ທຸກຫຼັງຄາເຮືອນແມ່ນມີໄຟຟ້າໃຊ້ຢ່າງສະດວກສະບາຍ ຈຶ່ງເຮັດໃຫ້ການຊົມໃຊ້ກະບອງບໍ່ໄດ້ຮັບຄວາມນິຍົມຄືເມື່ອກ່ອນ. ແຕ່ກໍຍັງປາກົດໃຫ້ເຫັນກະບອງເວລາດັງໄຟ ຫຼື ເດີນປ່າ, ໄປໄຮ່ໄປນາໃນເວລາກາງຄືນ. ເຖິງຢ່າງໃດກໍຕາມ, ສຳລັບຄົນເຜົ່າບຣູແລ້ວ, ພວກເຂົາຍັງຖືວ່າກະບອງເປັນສິ່ງທີ່ໃຫ້ຄຸນປະໂຫຍດຕໍ່ການດຳລົງຊີວິດ, ຮອງຈາກແສງຕາເວັນ ແລະ ແສງເດືອນ. ສຳລັບວິທີເຮັດກະບອງ ແມ່ນນຳເອົາໄມ້ມຸ່ນ ຫຼື ໄມ້ຂອນໂດກ ປະສົມກັບນ້ຳມັນຍາງ ແລ້ວຫໍ່ເປັນທ່ອນດ້ວຍໃບຕອງກຸງແຫ້ງ. ເຖິງແມ່ນວ່າຈະບໍ່ໄດ້ມີວິທີການຊັບຊ້ອນ, ແຕ່ກໍຕ້ອງອາໄສຄວາມຊຳນິຊຳນານໃນທຸກຂັ້ນຕອນ ເພື່ອເຮັດໃຫ້ກະບອງມີຄຸນນະພາບ ແລະ ຈູດໄໝ້ເປັນຢ່າງດີ. ກະບອງງາໃດລະເຄີຍໃຊ້ແຕ່ດິນ ກະບອງງາໃດເຄີຍໃຊ້ແຕ່ດິນ ໜາວເປຍໃຈແຕ່ຢາເຢຊ່ວຍເຢ ໜາວເປຍໃຈແຕ່ຢາເຢຊ່ວຍເຢ ໃຫ້ຈຳເບີນສືບຕໍ່ຜູ້ເຂົ້າມາເບິ່ງຕາ ໃຫ້ຈຳເບີນສືບຕໍ່. ມາເຖິງມື້ງານອັນສຳຄັນ ຈະໄດ້ເລີ່ມຕົ້ນຂຶ້ນດ້ວຍການຈູດ ແລະ ແຫ່ກະບອງຈຳນວນໜຶ່ງອ້ອມບ້ານ. ໃນຂະບວນການແຫ່ນັ້ນ ຈະມີຜູ້ຊາຍກວຍບຣູ ທັງນ້ອຍ ແລະ ໃຫຍ່ ແຕ່ງໂຕຊຸດຊົນເຜົ່າ ແລະ ແຕ້ມໜ້າລິງລາຍນຳພາ, ຕາມດ້ວຍສຽງເຊີ້ງກະບອງ, ປະສານສຽງຄ້ອງສຽງກອງ ແລະ ຂະບວນຂອງຊາວບ້ານທັງຜູ້ເຖົ້າ, ໄວໜຸ່ມ ແລະ ເດັກນ້ອຍຢ່າງກົບເກື່ອນ. ກໍໄດ້ເຮັດທຸກປີທຸກປີຫັ້ນແຫຼະ ເພື່ອເຕົ້າໂຮມຄວາມສາມັກຄີນີ້ແຫຼະ ເອີ້ນພີ່ເອີ້ນນ້ອງມາພົບພໍ້ກັນ ກິນເຂົ້າຮ່ວມພາເນາະ ກິນປາຮ່ວມຖ້ວຍ ຄືຈັ່ງຊີ້ແຫຼະ ແລ້ວກໍຄ່ອຍເມືອເນາະ. ເມື່ອຂະບວນກັບຄືນມາຮອດເດີ່ນທີ່ຈັດງານ, ທາງເຖົ້າແກ່ກໍຈະໄດ້ມີພິທີກຳບູຊາກະບອງໃຫຍ່, ເຊິ່ງເວລານີ້ຍັງບໍ່ທັນຮອດຍາມຈູດເທື່ອ. ຫຼັງຈາກນັ້ນກໍຈະມີກິດຈະກຳສະແດງສິລະປະວັນນະຄະດີພື້ນເມືອງປະເພດຕ່າງໆ ທີ່ສະແດງໃຫ້ເຫັນເຖິງວິຖີຊີວິດຂອງຊົນເຜົ່າບຣູໃນອະດີດ, ໂດຍແມ່ນປະຊາຊົນ ແລະ ເຍົາວະຊົນຊາວໜຸ່ມພາຍໃນໝູ່ບ້ານເຂດຈຸດສຸມໂພນງາມ ເປັນຄົນນຳໜ້າພາທາງ, ເຊິ່ງກໍໄດ້ຮັບຄວາມສົນໃຈຈາກຜູ້ຄົນ ແລະ ນັກທ່ອງທ່ຽວຕ່າງຖິ່ນທີ່ແຫ່ແຫນມາເບິ່ງເປັນຈຳນວນຫຼວງຫຼາຍ. ເພື່ອເປັນການສະແດງຄວາມຮູ້ບຸນຄຸນຕໍ່ທຳມະຊາດ ແລະ ເຄົາລົບໃນຫົວຄິດປະດິດສ້າງຂອງບັນພະບຸລຸດ, ຊົນເຜົ່າບຣູຈຶ່ງໄດ້ເກີດມີປະເພນີບຸນກະບອງທີ່ສືບທອດກັນມາຕັ້ງແຕ່ດົນນານ. ນັ້ນກໍຄືການບູຊາກະບອງໃນມື້ເດືອນ 3 ອອກໃໝ່ 3 ຄ່ຳ, ກ່ອນຈະຍົກລະດັບໃຫ້ກາຍມາເປັນບຸນປະເພນີທີ່ສຳຄັນຂອງເຜົ່າ, ກໍຄືປາງບຸນໃຫຍ່ລະດັບແຂວງ, ຈົນເກີດມີການຈັດວາງສະແດງກະບອງຂະໜາດມະຫຶມາ ສູງເຖິງ 20 ແມັດໄວ້ຢູ່ເຂດວັດສີສະອາດໄຊຍະລາມ, ບ້ານໂພນງາມ, ອັນເປັນເຂດຈຸດສຸມໂພນງາມ, ເມືອງອາດສະພອນ, ແຂວງສະຫວັນນະເຂດ ແລະ ເລີ່ມຈັດພິທີສະເຫຼີມສະຫຼອງຢ່າງຄຶກຄື້ນມາຕັ້ງແຕ່ປີ 2008 ຢູ່ສະຖານທີ່ດັ່ງກ່າວ. ຈົນມາຮອດຄັ້ງຫຼ້າສຸດ ແມ່ນຈັດຂຶ້ນໃນວັນທີ 6, 7 ກຸມພາ ປີ 2019 ພາຍໃຕ້ຊື່ງານວ່າ ງານມະຫະກຳສືບສານຕຳນານກະບອງໃຫຍ່. ເຜົ່າບຣູນີ້ຈຶ່ງຖືວ່າເປັນເຜົ່າດັ້ງເດີມ ແລ້ວກະມີຕຳນານວັດທະນະທຳຫຼາຍໆຢ່າງທີ່ໄລຍະຫຼັງໆນີ້ໄດ້ຖືກຫຼົງລືມໄປເນາະ. ເມື່ອເປັນແນວນັ້ນ ພີ່ນ້ອງເຜົ່າບຣູຢູ່ໃນບ້ານໂພນງາມ ເມືອງອາດສະພອນຂອງພວກເຮົາ ຈຶ່ງໄດ້ຄົ້ນຄວ້າຄືນຮີດຄອງປະເພນີທີ່ວ່າເຄີຍມີມາແຕ່ກ່ອນ, ໂດຍສະເພາະແມ່ນກ່ອນບໍ່ທັນມີແສງສະຫວ່າງ ບໍ່ມີໄຟຟ້າ ກໍໄດ້ນຳໃຊ້ກະບອງເປັນອັນຫຼັກໆໃນການໃຫ້ແສງສະຫວ່າງເນາະ ໃນການດຳລົງຊີວິດຂອງພີ່ນ້ອງພວກເຮົາ ໂດຍໄດ້ນຳໃຊ້ຊັບພະຍາກອນທີ່ມີຢູ່ໃນທ້ອງຖິ່ນ, ຕົ້ນຕໍລະແມ່ນນ້ຳມັນຢາງເນາະ, ຂີ້ຂອນດອກ ແລະ ໃບຕອງອື່ນໆ ມາເຮັດເປັນກະບອງເພື່ອໄຕ້ເນາະ. ແຕ່ວ່າມາໄລຍະຫຼັງນີ້ ບ້ານເມືອງໄດ້ຮັບການພັດທະນາ ແລະ ຄວາມຮັບຮູ້ກ່ຽວກັບກະບອງກະໜ້ອຍລົງ. ສຳລັບພີ່ນ້ອງເຜົ່າບຣູບ້ານໂພນງາມພວກເຮົາກະໄດ້ມີຄວາມຄິດປະດິດສ້າງ ຢາກຟື້ນຟູປະເພນີ ຊຶ່ງພວກເຮົາເຄີຍໄດ້ນັບຖືກະບອງນີ້ ທີ່ມີບຸນຄຸນຕໍ່ເຜົ່າບຣູນີ້ແຕ່ໃດມາ, ກະໄດ້ຈັດຕັ້ງບຸນສືບສານຕຳນານກະບອງໃຫຍ່ເຜົ່າບຣູຂຶ້ນມາ ຄືວ່າແຕ່ປີ 2008 ມາຮອດປັດຈຸບັນນີ້ກະໄດ້ເປັນປີທີ 11 ແລ້ວເນາະ. ແຕ່ລະປີກະມີຄວາມເບີກບານມ່ວນຊື່ນ ແລະ ຟົດຟື້ນຂຶ້ນເປັນໄລຍະໄລຍະ. ການເຮັດບຸນກະບອງໃຫຍ່ ແມ່ນມີຈຸດປະສົງເປົ້າໝາຍສຳຄັນທາງປະຫວັດສາດຂອງເຜົ່າບຣູ ຄືເພື່ອລະນຶກເຖິງບຸນຄຸນ ກໍຄືຄຸນຄ່າຂອງໄມ້ທີ່ໃຫ້ຄວາມສະດວກສະບາຍຢ່າງມະຫາສານ. ໜຶ່ງໃນນັ້ນກໍໄດ້ໃຫ້ແສງສະຫວ່າງແກ່ມວນມະນຸດ, ເພື່ອເປັນການລະນຶກເຖິງການດຳລົງຊີວິດສະໄໝກ່ອນ ຜ່ານສັນຍະລັກກະບອງໃຫຍ່ທີ່ສະແດງໃຫ້ເຫັນເຖິງຄວາມອຸດົມສົມບູນຂອງປ່າໄມ້ ອັນເປັນແຫຼ່ງທຳມາຫາກິນຂອງປະຊາຊົນ, ເປັນບ່ອນປົກປັກຮັກສາຢາພື້ນເມືອງ, ແມ່ນ້ຳລຳທານ ແລະ ສ້າງຄວາມສະຫງົບຮົ່ມເຢັນ. ພ້ອມດຽວກັນ ກໍແມ່ນປະຕິບັດຕາມແນວທາງນະໂຍບາຍຂອງພັກລັດ ໃນການອອກແຮງເພີ່ມທະວີໂຄສະນາ, ເຜີຍແຜ່ ແລະ ປົກປັກຮັກສາປະເພນີອັນດີງາມຂອງປະຊາຊົນລາວບັນດາເຜົ່າ ໃຫ້ຄົງຢູ່ຄູ່ກັບຊາດລາວຕະຫຼອດໄປ. ດັ່ງຄຳເວົ້າທີ່ວ່າ, ຊາດໃດ, ເຜົ່າໃດສູນເສຍວັດທະນະທຳອັນຊົງຄຸນຄ່າ, ສູນເສຍຮີດຄອງປະເພນີອັນດີງາມ, ເທົ່າກັບເສຍຊາດ, ເສຍເຜົ່າ, ແລ້ວກ້າວໄປເຖິງຄວາມປະລາໄຊໃນທີ່ສຸດ. ເຫດຜົນທີ່ຈັດບຸນກະບອງໃຫຍ່ຂຶ້ນມາໃນເດືອນ 3 ອອກໃໝ່ 3 ຄ່ຳ ເພາະຕາມຄວາມເຊື່ອແລ້ວ ແມ່ນເປັນມື້ສັນວັນດີ, ວັນສິດທິມະນຸດທະໂຊກ ແລະ ອີງໃສ່ຄວາມພ້ອມທາງດ້ານເສດຖະກິດ, ເນື່ອງຈາກເປັນໄລຍະທີ່ການເກັບກ່ຽວພືດພັນທັນຍາຫານສຳເລັດເສັດສິ້ນ ແລະ ອາກາດກໍເໝາະສົມໃນການເຮັດບຸນກະບອງໃຫຍ່. ນອກນັ້ນກໍຍັງເປັນໄລຍະຈັດບຸນກອງເຂົ້າ, ບຸນໄຂປະຕູເລົ້າ ແລະ ບຸນເຂົ້າຈີ່ອີກດ້ວຍ. ສຳລັບບຸນກະບອງໃຫຍ່ແລ້ວ, ເຖົ້າແກ່ແນວໂຮມ ແລະ ປະຊາຊົນເຂດຈຸດສຸມບ້ານໂພນງາມ ຈະໄດ້ມີການຫ້າງຫາກະກຽມນັບເປັນເດືອນ, ເລີ່ມຕັ້ງແຕ່ການຈັດສັນສະຖານທີ່ ແລະ ປະສານງານດ້ານຕ່າງໆ, ເພາະບຸນດັ່ງກ່າວຖືເປັນປາງບຸນໃຫຍ່ທີ່ທາງອຳນາດການປົກຄອງເມືອງກໍລົງມາຊີ້ນຳ. ສຳລັບພີ່ນ້ອງເຮົານີ້ກໍຢູ່ນີ້ມາແຕ່ໃດ, ສຳລັບວັດທະນະທຳພວກເຮົາມີມາ ກໍແມ່ນໄດ້ຮັກສາ ແລະ ສືບສານມາ, ອັນນີ້ເປັນເລື່ອງດີທີ່ສຸດເນາະ. ແລະ ພິເສດໃນປີນີ້ ພີ່ນ້ອງເຜົ່າບຣູພວກເຮົາ ພາຍໃຕ້ການນຳພາຂອງອຳນາດການປົກຄອງ ກໍຄືເຖົ້າແກ່ໃນໂຮມພວກເຮົາໄດ້ພ້ອມກັນປັບປຸງສວນວັດທະນະທຳເຜົ່າບຣູຢູ່ໃນບ້ານໂພນງາມນີ້ຕື່ມເນາະ. ແລະ ຂ້າພະເຈົ້າມາເຫັນປີນີ້ ໄດ້ເຫັນນຸ່ງເສື້ອເປືອກໜອງເນາະ ເປັນອັນພິເສດ ເຖິງວ່າເຖົ້າແກ່ບູຮານພວກເຮົາແຕ່ສະໄໝດຶກດຳບັນໄດ້ນຳໃຊ້ຜ່ານມາ. ຈັ່ງຊັ້ນແລ້ວ ບໍ່ພຽງແຕ່ເຮົາສືບສານຕຳນານກະບອງໃຫຍ່ ການຈັດງານເທດສະການນີ້ກໍແມ່ນເພື່ອຮັກສາຄວາມສາມັກຄີ ບໍ່ພຽງແຕ່ເຜົ່າບຣູ ກໍແມ່ນເພື່ອຜູກແໜ້ນຄວາມສາມັກຄີ ມີການເປີດກວ້າງໃຫ້ແກ່ເຜົ່າອື່ນໆ ກໍຄືພົນລະເມືອງທັງເບິດຢູ່ໃນທ້ອງຖິ່ນ ແລະ ກໍຢູ່ຕ່າງເມືອງ ຕ່າງແຂວງ ແລະ ກໍທົ່ວປະເທດນັ້ນແຫຼະ ໄດ້ຮັບຮູ້. ກິດຈະກຳມັນເອີ້ນວ່າ ສືບສານຕຳນານກະບອງໃຫຍ່ເນາະ ເພື່ອໃຫ້ແຈ້ງໃຫ້ລູກໃຫ້ຫຼານຜູ້ເກີດນຳຫຼັງນີ້ຮູ້ຈັກວ່າ ພວກເຮົານີ້ໄດ້ກະບອງນີ້ຈາກຢາງໄມ້ຍາງ ແລ້ວກະພວກເຮົາກໍຄວນອະນຸລັກໄມ້ຍາງຫັ້ນ ບໍ່ໃຫ້ມັນສູນຫາຍເນາະ. ອັນນີ້ເນາະ ຖືວ່າມາຮອດປັດຈຸບັນນີ້ເນາະ ກໍບົນພື້ນຖານການຊີ້ນຳຂອງພັກຂອງລັດພວກເຮົາ ພິເສດກໍແມ່ນຄືທ່ານເຈົ້າເມືອງ ເມືອງອາດສະພອນນີ້ແຫຼະເນາະ ທີ່ໃຫ້ຄວາມສຳຄັນງານນີ້ເນາະ. ໝາຍຄວາມວ່າເພິ່ນໃຫ້ຄວາມສຳຄັນ ເພິ່ນໄດ້ໃຫ້ພະນັກງານຫ້ອງການທີ່ກ່ຽວຂ້ອງໄດ້ລົງມາໃກ້ຊິດຕິດແທດ ແນະນຳວິທີຈັດງານ ຈັດວາງ ເຮົາຈະເອົາໂຕໃດໄປກ່ອນໄປລຸນ ເຮັດແບບໃດ. ສ່ວນວິຖີຊີວິດຫຍັງຕ່າງໆ ເພິ່ນກໍຮັບຮູ້ແລ້ວວ່າພວກຂ້າພະເຈົ້າດຳລົງຊີວິດແບບນີ້ ອັນນັ້ນແບບນີ້. ແຕ່ວ່າກ່ອນຈະງານນີ້ເກີດ ກໍແມ່ນໃຕ້ການຊີ້ນຳຂອງເພິ່ນເນາະ ເພິ່ນກໍໄດ້ເອົາໃຈໃສ່ເປັນພິເສດ. ອັນນີ້ກໍບໍ່ຮູ້ວ່າຈະຂອບໃຈເພິ່ນແນວໃດເນາະ ຖືວ່າຍັງບອກບໍ່ຖືກເລີຍ ໃນນາມຕາງໜ້າຄະນະພັກຍົນຊຸມ ບອກບໍ່ຖືກວ່າເພິ່ນມີບຸນຄຸນຫຼວງຫຼາຍອີ່ຫຼີ ທີ່ເອົາໃຈໃສ່ຕໍ່. ເຖິງຈະຊົນເຜົ່າພວກຂ້າພະເຈົ້າບໍ່ຫຼວງບໍ່ຫຼາຍ ຍົກຕົວຢ່າງຄືໃນເມືອງນີ້ກໍກວມແຕ່ 28 ເປີເຊັນເທົ່ານັ້ນ ແຕ່ເພິ່ນກໍໄດ້ເອົາໃຈໃສ່ຕໍ່ເຜົ່າຂອງພວກຂ້າພະເຈົ້າເນາະ. ອັນນີ້ຖືວ່າບໍ່ໄດ້ເອົາລັດເອົາປຽບເນາະ. ມາວັນນີ້ພວກຂ້າພະເຈົ້າດີອົກດີໃຈທີ່ສຸດ ຄືຫວ່າງຫຼັງໆນີ້ກໍແມ່ນທາງສະພາແຫ່ງຊາດໄດ້ຮັບຮອງເຜົ່າຂອງພວກຂ້າພະເຈົ້າໃນວັນທີ 5 ເດືອນ 12 ປີ 2018 ນີ້ເນາະ ຖືວ່າໄດ້ຮັບຮອງເຜົ່າຂອງພວກຂ້າພະເຈົ້າຢູ່ໃນເຜົ່າທີ 50 ແລະກໍໄດ້ເອີ້ນຊື່ເຕັມວ່າເຜົ່າບຣູ ຖືວ່າຢູ່ໃນວົງຄະນະຍາດແຫ່ງຊາດຂອງຊາດລາວ. ກໍຂອບອົກຂອບໃຈ ບໍ່ມີຄຳເວົ້າອັນໃດທີ່ວ່າຈະຕອບແທນບຸນຄຸນຂອງພັກຂອງລັດທີ່ໃຫ້ໂອກາດ ແລະໄດ້ຊື່ເອີ້ນຂອງພວກຂ້າພະເຈົ້າຄືນມາໄດ້ຕາມຄວາມມຸ່ງປະສົງຂອງພວກຂ້າພະເຈົ້າ. ເຈົ້າ ຂໍຂອບໃຈຫຼາຍໆ. ໂດຍ ເນາະ ດີອົກດີໃຈ ເພິ່ນມາໃກ້ຊິດຕິດແທດ ທາງເຄິນເພິ່ນບໍ່ໄດ້ປະໄດ້ລະ ເຫັນຄວາມສຳຄັນຂອງຊາວລາວກວຍບຣູ ເຂດຈຸດສຸມໂພນງາມເຮົາ. ໃນຄ່ຳຄືນຂອງມື້ນີ້ ບ້ານໂພນງາມມີບັນຍາກາດຄຶກຄື້ນເປັນພິເສດ. ເຖິງແມ່ນວ່າເວລາຈະລ່ວງເລີຍທ່ຽງຄືນໄປແລ້ວ, ແຕ່ປະຊາຊົນກໍຍັງບໍ່ຍອມກັບຄືນເມືອເຮືອນເພື່ອຫຼັບນອນ, ເພາະພວກເຂົາພ້ອມໃຈກັນຢູ່ເປັນສັກຂີພະຍານໃນພິທີອັນສຳຄັນທີ່ສຸດ ທີ່ທຸກຄົນຕ່າງກໍຕັ້ງຕາລໍຄອຍມາເປັນເວລາ 1 ປີ. ນັ້ນກໍຄືພິທີການຈູດກະບອງໃຫຍ່. ເວລາເກືອບ 3 ໂມງເຊົ້າ, ໄຟຢູ່ປາຍຍອດກະບອງອັນສູງເດັ່ນໄດ້ເລີ່ມລຸກໄໝ້ ແລະ ແຜ່ລາມໄປທົ່ວລຳຢ່າງວ່ອງໄວ. ແສງໄຟຈາກກະບອງເປັ່ງປະກາຍຢ່າງສວຍງາມອະລັງການ ແລະ ນຳເອົາແສງສະຫວ່າງເຂົ້າປົກຄຸມທົ່ວບໍລິເວນ, ປຽບສະເໝືອນແສງແຫ່ງຄວາມສາມັກຄີປອງດອງຂອງຊາວບ້ານກວຍບຣູ ທີ່ໄດ້ຮ່ວມມືເປັນຈິດໜຶ່ງໃຈດຽວກັນໃນການສ້າງກະບອງດວງນີ້ຂຶ້ນມາ. ແລະ ມັນຈະບໍ່ແມ່ນດວງສຸດທ້າຍສຳລັບພວກເຂົາ, ແຕ່ລູກຫຼານກວຍບຣູຍັງຈະສືບຕໍ່ສ້າງມັນຂຶ້ນມາໃນທຸກໆປີ, ເຊັ່ນດຽວກັບພໍ່ແມ່ເຖົ້າແກ່ແນວໂຮມໄດ້ປະຕິບັດກັນມາ. ບຸນກະບອງໃຫຍ່ນີ້ບໍ່ໄດ້ເປັນພຽງແຕ່ຮີດຄອງປະເພນີ ແລະ ຄວາມເຊື່ອເທົ່ານັ້ນ, ແຕ່ຍັງໄດ້ສະແດງໃຫ້ເຫັນເຖິງເອກະລັກຂອງຊົນເຜົ່າທີ່ໜ້າເອກອ້າງທະນົງໃຈ, ຄວາມສາມັກຄີຮັກແພງ. ພ້ອມດຽວກັນກໍເປັນງານທີ່ເຕົ້າໂຮມພໍ່ແມ່, ລູກຫຼານ ແລະ ຍາດຕິພີ່ນ້ອງເພື່ອນມິດສະຫາຍຜູ້ຢູ່ໃກ້ ແລະ ໄກ ໄດ້ມາພົບພໍ້ ແລະ ຮ່ວມກັນເບີກບານມ່ວນຊື່ນ. ແລະ ໃນປັດຈຸບັນ, ກະບອງໃຫຍ່ກໍໄດ້ກາຍເປັນໜຶ່ງໃນສັນຍະລັກຂອງເມືອງອາດສະພອນ, ຊຶ່ງລວມມີທາດດອກແກ້ວ, ກະປູແດງ, ບຸນສູ່ຂວັນເຜົ່າຜູ້ໄທ ແລະ ກະບອງໃຫຍ່ຂອງຊາວກວຍບຣູ.